ຈິດໝາຍຫັ້ນນະ ໝາຍຮູ້ ໝາຍຈຳ. ຫູໄດ້ຍິນສຽງ ສຽງຫຍັງລະ? ສຽງສູດມົນ ແຜ່ເມດຕາ ໄຫວ້ພະພາວະນາ ມັນກໍໝາຍຮູ້ໄວ້ອີກບາດນີ້. ໂອ້ ເພິ່ນໄຫວ້ຈັ່ງຊີ້ເດ້ ເພິ່ນແປຊີ້ນະ. ຕາເຫັນຮູບ ຫູໄດ້ຍິນສຽງ ດັງໄດ້ກິ່ນ ລີ້ນໄດ້ລົດ ກາຍໄດ້ສຳຜັດ ໃຈຮັບທຳມາລົມ ໝາຍຮູ້ທັງເບິດເລີຍ. ອັນນີ້ເພິ່ນເອີ້ນວ່າຝ່າຍລຽກເກັບຂໍ້ມູນ ຄືສັນຍາ. ຫຼັງຈາກຫັ້ນຜ່ານໄປ ຝ່າຍຄົ້ນຫາຂໍ້ມູນລຽກໃຊ້ ກໍຄືສະຕິ. ເຂົາຊິລະລຶກ ໄປເຫັນຫຍັງເຂົາຊິລະລຶກ ໄປດຶງຂໍ້ມູນທີ່ເຂົາເກັບໄວ້ຫັ້ນອອກມາເບິ່ງ. ເອ ໄປວັດຫັ້ນເປັນຈັ່ງຊີ້ເນາະ ໄປວັດນີ້ເປັນຈັ່ງຊີ້ ມັນຊິດຶງຂໍ້ມູນມາເລີຍ. ເພາະວ່າສັນຍາໃນອະດີດເດ້ ເຂົາໝາຍຈຳ ໝາຍຮູ້ໄວ້ແຕ່ນ້ອຍໆມາ ນັ້ນແຫຼະ ເຂົາຊິເປັນຜູ້ສະຫຼາດ. ທີ່ໝາຍຮູ້ນີ້ມັນກໍຮູ້ເບິດ ທັງດີທັງບໍ່ດີ. ອັນບໍ່ດີຫັ້ນກໍໝາຍຄືກັນນັ້ນ ໄດ້ຍິນສຽງດ່າ ມັນກໍໝາຍໄປແຫຼະ ສຽງນັ້ນສຽງບໍ່ດີ. ໄດ້ຍິນສຽງເທດ ມັນກໍໝາຍຄືກັນ ມັນບໍ່ເລືອກເລີຍ ມັນໝາຍ. ແຕ່ສຳຄັນວ່າໂຕໃດຊິໝາຍເລິກ ພິເສດ ຕ່າງສິ່ງອື່ນຫັ້ນນະ. ອັນໃນສິ່ງທີ່ຈິດມັນຊອກຫັ້ນແຫຼະ ໂຕນັ້ນມັນຊິໝາຍເລິກກວ່າໝູ່ ໝາຍຮູ້. ຄືສິ່ງທີ່ເຮົາມັກຫັ້ນນະ ເຮົາຊິໝາຍຈຸດພິເສດໄປຫຼາຍກວ່າໝູ່ ແລ້ວກໍລືມມັນຍາກ. ອັນນີ້ຄືເຮົາມີບຸນ ເຮົາໄດ້ມາອົບມາຮົມ. ເດັກນ້ອຍນີ້ມັນຊິຈຳໄວ. ອາຈານເຫັນຫຼານສອງຄົນ ສອງອ້າຍນ້ອງ ມັນຊິເວົ້າເປັນແຕ່ໄດ້ 11 ເດືອນ ເວົ້າແຈ້ງເປັນຖ້ອຍເປັນຄຳ ຢາກເບິດຫັ້ນເປັນ. ແຕ່ເວລາຜູ້ໃຫຍ່ເວົ້າກັນມັນເສີຍ ຄືມັນບໍ່ໄດ້ສົນໃຈນີ້ນະ. ບາດແລ້ວມັນເພິ່ນເອົາມາເວົ້າ ໂອ້ ມັນໝາຍຮູ້ຢູ່ຕົວະນີ້. ເຮົາເວົ້າຫັ້ນເວົ້ານີ້ ມັນເສີຍ ຄືມັນບໍ່ໄດ້ສົນໃຈ. ບາດແລ້ວມັນເອົາມາເວົ້າ ເຮົາຈົນລືມແຫຼະ. ເດັກນ້ອຍມັນ ຖ້າແມ່ນຜ້າມັນກໍຂາວ ມັນຂາວໆ ມັນສະອາດນີ້ນະ. ເອົາສີຫຍັງມາໃສ່ ມັນຊິຈັບປັບໂລດ. ສີຫຍັງມາຍ້ອມຫັ້ນນະ ມັນຊິຕິດ ເຫັນໄດ້ຊັດເລີຍ. ແຕ່ພວກໄທເຮົານີ້ບາດ ຜ້າຂີ້ລິ້ວບາດ ມັນຍ້ອມມາສະມະປິແລ້ວບາດ ຈັກເອົາສີຫຍັງມາໃສ່ກໍບໍ່ກິນບາດ. ໂດຍສະເພາະພວກທີ່ໄປເສບຢາ ເສບຢາເສບຕິດຫຍັງຕ່າງໆນະ ສະໝອງມັນຖືກທຳລາຍນະ ມັນກໍເລີຍຍາກເນາະ ເອົາສີຫຍັງມາໃສ່ກໍຍາກ. ນັ້ນຄືປຸບເພກະຕາປຸນຍະຕາ ເຮົາໄດ້ທຳບຸນໄວ້ມາກ່ອນ. ມັນເປັນມົງຄຸນເຮັດໃຫ້ຊີວິດຂອງເຮົາຈະເລີນຮຸ່ງເຮືອງ. ນີ້ພໍເວົ້າເລື່ອງບຸນ ຫຼືວ່າກຸສົນ ຫຼືວ່າຊັບສິນອີ່ຫຍັງຕ່າງໆ ຊິເອີ້ນຊື່ມັນ ເພາະເຮົາມີສິ່ງນັ້ນ ເຮົາກໍຊິວ່າບຸນເຂົາ. ສ່ວນຫຼາຍເຮົາບໍ່ເຂົ້າໃຈອັນຊັດເຈນຫັ້ນນະ ເຮົາມາເວົ້າມົ້ວໆ ລວມໆໄປເລີຍຫັ້ນນະ. ຄືເຮົາໄປວັດນີ້ແຫຼະ ບາງຄົນນັ້ນສັດທາດີເດ້ ມີສັດທາດີດີ ເຂົາໄປມອງເຫັນໃນມຸມໜຶ່ງທີ່ໃຈເຂົາຊອບ ແລ້ວກໍຍ້ອງໃນສິ່ງນັ້ນແຫຼະ. ໂອ້ຍ ດີຈັ່ງຊັ້ນຈັ່ງຊີ້ ເຮັດຈັ່ງຊີ້ໄດ້ບຸນ. ພາກັນເຮັດແຕ່ບາງບ່ອນ ນັບແຕ່ຂັນໝາກເບັງ ຫຍິບ ບໍ່ມີວຽກກໍພາກັນຫຍິບຂັນໝາກເບັງ ເບັງ ແລ້ວເວົ້າກັນເດ້ບາດ. ບາງພວກກໍຫາດອກໄມ້ບາດ ແຕ່ງເອນະ ໄດ້ບຸນ. ບາງພວກຫາທຳຄວາມສະອາດ ໂຕນີ້ໄຄຂຶ້ນມາເວີຍ ຫ້ອງນ້ຳຫ້ອງທ່າ ທຳຄວາມສະອາດ ຫັ້ນນະ. ບາງພວກກໍມີແຕ່ຢາກໃຫ້ທານບາດ ຂົນຂວາຍແຕ່ເລື່ອງໃຫ້ທານ ໜ້ອຍໜຶ່ງກໍໄດ້ ໜ້ອຍໜຶ່ງກໍຊ່າງ ຊິຈອບແຕ່ຊິໄປໃຫ້ທານເດ້. ບາງຄັ້ງຕົວເອງກໍເດືອດຮ້ອນຢູ່ ກໍຍັງຢາກໃຫ້ຫັ້ນນະ. ມັນເປັນຫຍັງຈຶ່ງເປັນຈັ່ງຊີ້? ເພາະເຂົາເຂົ້າໃຈຈັ່ງຊັ້ນເດ້. ທັງເບິດກໍຄືປັນຍາຫັ້ນແຫຼະ. ພະເຈົ້າເພິ່ນຈຶ່ງວ່າ ສຳມາທິດຖິ ສະມາທານັງ ສັບພັງ ທຸກຂັງ ອຸປັດຈະຄຸງ. ສະມາທານ ສຳມາທິດຖິ ຊິກ້າວລ່ວງທຸກທັງປວງໄດ້. ມັນສຳຄັນທີ່ສຸດນະ ປັນຍານະ. ສຳມາແປວ່າຖືກຕ້ອງ, ທິດຖິແປວ່າຄວາມເຫັນ, ຄວາມເຫັນທີ່ຖືກຕ້ອງ. ຖືກຕ້ອງໃນທີ່ນີ້ ໝາຍເຖິງຖືກຕາມທຳ, ຖືກຕາມທຳມະຫັ້ນເອງ. ທຳກໍຄືທຳມະ ຕົງໂຕຊື່. ແຕ່ຊິກ້າວລ່ວງທຸກທັງປວງໄດ້ຫັ້ນນະ. ຖ້າເຮົາເຫັນຜິດ ເຮົາກໍຍ່ອມນຳໄປສູ່ການກະທຳທີ່ຜິດ. ຢ່າງເຊັ່ນ ເຂົາເຫັນວ່າໃຫ້ທານນັ້ນ ມັນເປັນບຸນເນາະ, ເຂົາກໍທຸ່ມເທໃນການໃຫ້ຢ່າງໃຫຍ່. ທີນີ້ເຂົາເຫັນໃນການຮັກສາສິນເປັນບຸນ ທຸ່ມເທໃນການຮັກສາສິນ. ບາງເທື່ອບໍ່ໃຫ້ທານດ້ວຍ ຊິຮັກສາສິນ. ບາງພວກເຫັນວ່າ ໂອ້ ປະຕິບັດນີ້ມັນສຸດຍອດເປັນບຸນ ເຂົາກໍທຸ່ມເທໃນການປະຕິບັດ. ບໍ່ສົນນະ ເລື່ອງຫຍັງກໍຊິເອົາປະຕິບັດ. ເຫັນບໍ່ ມັນເຫັນໄປຄົນລະມຸມກັນ. ເຫັນໄປຄົນລະແງ່ຄົນລະມຸມ. ແມ້ຕັ້ງແຕ່ບວດມານຳກັນ ແມ້ແຕ່ຊາວພຸດດ້ວຍກັນ ມັນຕ້ອງເຂົ້າໃຈໃຫ້ມັນຊັດເຈນເບິດນັ້ນ ທັງເບິດນັ້ນແຫຼະ ໃນຄຳສອນ. ບາງຄັ້ງພະພຸດທະເຈົ້າກໍຖາມ ຖາມເພື່ອຢາກຮູ້ ກໍຊິສອນນັ້ນແຫຼະ ວ່າເຮົາເຂົ້າໃຈໄດ້ສ່ຳໃດຊີ້ນະ. ແນວມັນກໍວ່າ ພິກສຸ ພວກທ່ານນີ້ອາດຊິຖືກຖາມໃນຕໍ່ໄປ. ບາງເທື່ອກໍອາດຈະເປັນເພື່ອນສາທະມິກ ພິກສຸດ້ວຍກັນ. ບາງເທື່ອກໍອາດຊິຖືກໂຍມຖາມ, ບາງເທື່ອກໍຊິອາດຖືກພວກຕ່າງສາສະໜາທີ່ເຂົາທີ່ຖາມຫັ້ນນະ ວ່າພະພຸດທະເຈົ້າສອນຫຍັງ? ພະສາສະດາຂອງພວກເຈົ້າສອນຫຍັງ? ແລ້ວພວກເຈົ້າຊິຕອບເຂົາວ່າແນວໃດ? ພິກສຸບາງອົງກໍວ່າ ຂ້າແຕ່ພະສາສະດາຜູ້ຈະເລີນ. ຂ້າພະເຈົ້າກໍຕອບເຂົາວ່າ ພະສາສະດາສອນ ສັບພະປາປັດສະອະກາລະນັງ ສອນບໍ່ໃຫ້ທຳບາບທັງປວງນີ້ແຫຼະຂ້ານ້ອຍ. ມັນກໍຖືກ ພະພຸດທະເຈົ້າ. ບາງຄົນກໍຕອບວ່າ ກຸສະລະສຸປະສຳປະທາ ສອນໃຫ້ທຳກຸສົນໃຫ້ເຖິງພ້ອມ. ບາງພວກກໍຕອບວ່າ ສະຈິດຕະປະລິໂຍທະປະນັງ ສອນໃຫ້ຊຳລະຈິດຂອງຕົນໃຫ້ຂາວສະອາດ. ເອຕັງພຸດທານະສາສະນັງ. ບາງພວກກໍຕອບວ່າ ສອນໃຫ້ທານຫຼາຍໆ ເພື່ອຊິເກີດຂຶ້ນມາຊິບໍ່ທຸກບໍ່ຍາກ. ບາງພວກກໍຕອບວ່າ ສອນໃຫ້ຮັກສາສິນໃຫ້ດີໆ ເກີດຂຶ້ນມາຈັ່ງຊິສົມບູນ ເປັນຄົນຜູ້ຈົບຜູ້ງາມ ບໍ່ມີເວນໄພ ບໍ່ມີໂລກໄພ. ບາງພວກກໍວ່າສອນໃຫ້ຈະເລີນພາວະນາມາກໆ. ມັນໄດ້ຫຼາຍຢ່າງເນາະ. ຖາມວ່າຖືກບໍ່ ຖືກນຳກັນຫັ້ນແຫຼະ ແຕ່ມັນຍັງບໍ່ລັດກຸມຄວບຄຸມທັງເບິດໃນຄຳສອນຫັ້ນນະ. ພະເຈົ້າມັນກໍວ່າຂຶ້ນເອງ ປຸບເປ ຈະ ຫັງ ພິກຂະເວ ອະຕີເຕຫິ ຈະ ທຸກຂັງ ປັດຈັບເປມິ ທຸກຂັດສະ ນິໂຣທັງ. ອະດີດທີ່ຜ່ານມາກໍດີ ປັດຈຸບັນນີ້ກໍດີ ອະນາຄົດຕໍ່ໄປຂ້າງໜ້າກໍຕາມ ພະພຸດທະເຈົ້າສອນ ຫຼືວ່າເຮົາຕະຖາຄົດສອນ ຕັ້ງແຕ່ເລື່ອງຂອງຄວາມທຸກ ເຫດໃຫ້ເກີດທຸກ ຄວາມດັບທຸກ ແລະ ຫົນທາງອອກຈາກທຸກເທົ່ານັ້ນ. ຄຳສອນຂອງເພິ່ນ 184000 ທຳມະຂັນ 8 ໂກດ 4 ຄືບ ກໍຕາມ ມາລວມລົງຢູ່ນີ້ ສອນໃຫ້ຮູ້ທຸກ ຮູ້ເຫດໃຫ້ເກີດທຸກ ຮູ້ຄວາມດັບທຸກ ແລະ ຮູ້ຫົນທາງອອກຈາກທຸກ. ນີ້ ໃຫ້ຕອບເຂົາວ່າຈັ່ງຊີ້ ມັນຄວບຄຸມທັງເບິດເລີຍ. ເຂົາວ່າເປັນສັບແສງ ກໍສອນໃຫ້ຮູ້ອະລິຍະສັດສີ່ ທຸກ ສະມຸໄທ ນິໂຣດ ມັກ. ຖ້າຊິເວົ້າພາສາບ້ານໆ ກໍສອນ ພະພຸດທະເຈົ້າສອນໃຫ້ຮູ້ທຸກ ແລະ ໃຫ້ຮູ້ເຫດໃຫ້ເກີດທຸກ ໃຫ້ຮູ້ຄວາມດັບໄປແຫ່ງທຸກ ແລະ ໃຫ້ຮູ້ຫົນທາງເພື່ອຄວາມດັບທຸກເທົ່ານັ້ນ. ຈົບ. ຄົນເຮົາມັນດີ້ນລົນກະວົນກະວາຍຍ້ອນຫຍັງ? ຍ້ອນມັນທຸກ ມັນຊິສະແຫວງຫາຄວາມສຸກຫັ້ນແຫຼະ. ແຕ່ພໍ້ຢູ່ບໍ່? ພົບຢູ່ບໍ່? ເກີດຂຶ້ນມາຈົນອາຍຸປານນີ້ແລ້ວ ພົບສຸກຈັກເທື່ອຢູ່ບໍ່? ສຸກທີ່ບໍ່ແອບອີງອາມິດ ບໍ່ອາໄສເຫຍື່ອ. ສ່ວນຫຼາຍສຸກແບບໂລກີຍະສຸກ ສຸກໂລກໆ ສຸກອາໄສເຫຍື່ອ. ຢ່າງເຊັ່ນ ສົມຫວັງກັບຄວາມຮັກ ສຸກ. ຖາມວ່າສຸກແທ້ບໍ່? ບໍ່ສຸກຈັກດີ້. ແມ້ແຕ່ເສບກາມກໍຊິຮາກເລືອດອອກແຫຼະ. ມັນທຸກທໍລະມານແຕ່ໃດແຫຼະ. ມັນບໍ່ແມ່ນສຸກອັນນັ້ນ ມັນເປັນຄວາມພໍໃຈຂອງກິເລດຊື່ໆ. ໄອ້ຂ້າວຢ່າງຕາຍອອກ ບາງຄົນຕາຍຄາຈະລໍ ບໍ່ເຫັນບໍ່ຢູ່ປາກຊ່ອງ ຜູ້ໃດຕອນນັ້ນ ບໍ່ເອີ່ຍຊື່ດອກ ໄປຕາຍຢູ່ບ້ານພັກ ສຸກບໍ່ອັນນັ້ນນະ? ມັນທຸກຍັງຊິຕາຍຄາ ເຫັນບໍ່? ອັນນັ້ນ ເຮົາແລ້ວວ່າມັນສຸກ ອັນນະ ເຮົາໄດ້ສິ່ງທີ່ເຮົາເພິ່ງປາດຖະໜາ. ພັດສຸກແທ້ໆ ພັດບໍ່ໄດ້ມີອີ່ສັງ. ບໍ່ມີຫຍັງ ບໍ່ມີຫຍັງໄດ້ ແລ້ວກໍບໍ່ມີຫຍັງເສຍ ເພາະວ່າບໍ່ເອົາຫຍັງ. ຈິງໆ ມັນກໍບໍ່ມີຫຍັງແຕ່ຕົ້ນຢູ່ແລ້ວນະ. ແຕ່ວ່າຈິດຂອງເຮົາມັນໄປຍຶດຖື ມັນເລີຍມີຫັ້ນນະ. ສຸກທີ່ປາສະຈາກໄອ້ຕັນຫາອຸປາທານ ນັ້ນແຫຼະຄືຄວາມສຸກທີ່ແທ້ຈິງ. ຄັນຍັງມີຕັນຫາຢູ່ ມັນບໍ່ສຸກເດ້. ຕັນຫາສາມຫັ້ນ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ ອຸປາທານໄລ່ບາດດ້ວຍອຳນາດຂອງອະວິຊຊາ ຄວາມເຫັນຜິດ ຜິດໄປຈາກສະພາວະຄວາມເປັນຈິງ ມັນນຳມາເຊິ່ງທຸກ. ນີ້ແຫຼະ ເຮົາບໍ່ພົບ. ແຕ່ວ່າເຮົາກໍໄປວັດ ໄປເຮັດສິ່ງທີ່ເປັນປະໂຫຍດຫັ້ນແຫຼະ ແຕ່ຢ່າມອງພຽງເທົ່ານັ້ນ ຢ່າມອງພຽງແຕ່ວ່າໄດ້ເຮັດສ່ຳນັ້ນນະ. ແມ້ແຕ່ຜູ້ໃຫ້ທານ ເຮົາກໍຢ່າຫຼົງມົວເມົາແຕ່ພຽງໃຫ້ທານຫັ້ນ. ຖ້າເຮົາບໍ່ເຂົ້າໃຈທຳມະໃຫ້ຊັດເຈນ ເຮົາຍັງຊິທຸກໃນການໃຫ້ຢູ່. ຢ່າງເຊັ່ນ ເຂົາບໍ່ຍ້ອງນີ້ກໍທຸກ ເຮັດດີແລ້ວມັນພັດບໍ່ໄດ້ດີໃນຂະນະນັ້ນຫັ້ນນະ ໂດຍບາບກຳບາງຢ່າງໃຫ້ຜົນມາກ່ອນ ກໍທຸກອີກບາດນີ້ ມັນບໍ່ໄດ້ດັ່ງອົກດັ່ງໃຈກໍທຸກ. ນັ້ນແຫຼະ ນັ້ນແຫຼະ. ຢ່າເອົາແຕ່ພຽງແຕ່ວ່າໄດ້ຮັກສາສິນ. ຮັກສາສິນໃຫ້ດີງາມເສີຍ ບໍ່ແມ່ນແຕ່ເທົ່ານັ້ນ. ເໜືອທານກໍມີສິນ ເໜືອສິນກໍມີສະມາທິ ເໜືອສະມາທິກໍມີປັນຍາ ປັນຍາຮູ້ເຫັນຕາມທີ່ມັນເປັນຫັ້ນນະ ເຖິງຂັ້ນຍະຖາພູຕະຍານ ຕາມຮູ້ເຫັນ ຮູ້ເຫັນຕາມທີ່ມັນເປັນນະ ມັນເປັນ ບໍ່ແມ່ນເຮົາເປັນ. ສ່ວນຫຼາຍເຮົາກໍວ່າແມ່ນເຮົາ ເຮົາເປັນ ເຮົາເປັນນັ້ນ ເຮົາເປັນນີ້. ເພາະສະນັ້ນ ມານີ້ ອາຈານຢາກມຸ່ງໃຫ້ເຮົາໄດ້ປະຕິບັດ ໄດ້ຢູ່ກັບຕົນ ມີສະຕິ ໃສ່ສະຕິໃຫ້ມາກ ເພາະວ່າເຮົາຊິຢືນ ເດີນ ນັ່ງ ນອນ ເວົ້າ ຄິດ ທຳກິດຫຍັງ ມີສະຕິຮູ້ຢູ່ ຮູ້ແລ້ວກໍປ່ອຍ. ຖ້າຮູ້ໄວມັນດັບໄວ ຖ້າຮູ້ຊ້າມັນກໍດັບຊ້າ. ຢ່າງເຊັ່ນມັນຄິດ ເຮົາຮູ້ວ່າຄິດ ຄວາມຄິດດັບໄປ. ເປັນຫຍັງຄືດັບ? ເພາະຜູ້ຄິດກັບຜູ້ຮູ້ວ່າຮູ້ວ່າຄິດຜູ້ດຽວກັນ. ຈິດນະມັນດວງດຽວເທົ່ານັ້ນ. ຈິດນີ້ມັນດວງດຽວ ທ່ອງທ່ຽວໄປໃນພົບນ້ອຍພົບໃຫຍ່. ຈະດີຈະບໍ່ດີຢູ່ທີ່ຈິດ. ຈິດເຕນະນິຍະຕິໂລໂກ ເກນະສຸປະລິກິດສະຕິ ຈິດຕັດສະເອກະທຳມັດສະ ສັບເພວະວະສະມັນວະຄູ ຊີວິດຕັງອັດຕະພາໂວຈະ ສຸຂະທຸກຂາຈະເກວະລາ ເອຕະຕະສຸມາຫຸໂຕ ຕະຫຸໂສວັດຖະຕິຄະໂນ ຈຸລະສີຕິສະສະຫັດສານິ ກັບປັງຕິຕັນຕິເຍມະລູ. ໂລກນີ້ ທັງໂລກນີ້ ທັງໃບນີ້ ອັນຈິດດວງດຽວເປັນຜູ້ກະເຊືອກກະໄຊໄປ. ຊີວິດອັດຕະພາບ ຄວາມເປັນຢູ່ ຄວາມເປັນໄປ ຈະສຸກຫຼືທຸກ ຢູ່ພາຍໃຕ້ຈິດດວງດຽວ. ເພາະຈິດນີ້ແຫຼະເປັນຜູ້ຮູ້ ໄປຮູ້ອັນນັ້ນອັນນີ້ຈັກຫຼອກຈັກແຫຼະ ຈິດແລ່ນວ່ອນຢູ່ນະ ຫາຈັບ ຈັບແລ້ວວາງ ຈັບຕົວນັ້ນ ຈັບຕົວນີ້ ຈັບວາງ ຈັບວາງ ຈັບວາງໄປເລື້ອຍໆ. ກໍໄປຮູ້ວ່າສຸກ ດຽວກໍໄປຮູ້ວ່າທຸກ ຮູ້ຫັ້ນຮູ້ນີ້ຈັກຫຼອກຈັກແຫຼະ ຄືຈິດ. ສະນັ້ນມາອົບຮົມມັນ ອົບຮົມຈິດ ມາຝຶກຕາມລະລຶກ ຮູ້ເມື່ອມັນຢູ່ຕະຫຼອດ. ມາກະທົບທາງກາຍກໍຮູ້ ຮູ້ເມື່ອໂລດ ເມື່ອຄີງໂລດ ເມື່ອຄີງ ຮູ້ເມື່ອຄວ່ຳ ຮູ້ເມື່ອໃຈ ຮູ້ເມື່ອຮູ້ ໃນມະຫາສະຕິປະຖານທັງເຈັດ. ເຮົາຢູ່ຈັ່ງຊີ້ນະ ຍາມມີສະຕິຢູ່ຕະຫຼອດ ຮູ້ໄວ ຮູ້ແລ້ວກໍປ່ອຍ ຮູ້ແລ້ວກໍວາງນະ ບໍ່ໃຫ້ມັນໄປຕໍ່ ຊິໄປປຸງຕໍ່. ປ່ອຍແລ້ວເຮັດແນວໃດ? ກັບມາຢູ່ກັບລົມຫາຍໃຈ ຫາຍໃຈເຂົ້າປຶດເຂົ້າໄປ ຮູ້ວ່າຫາຍໃຈເຂົ້າ ຫາຍໃຈອອກ ຮູ້ວ່າຫາຍໃຈອອກ ເທົ່ານັ້ນແຫຼະ. ຖ້າຊິໃຫ້ຊັດເຈນລົງໄປກວ່າຫັ້ນອີກ ມັນເຂົ້າເປັນຈັ່ງໃດ? ມັນຝືດ ມັນຍາວ ມັນສັ້ນ ມັນກະທ່ອນກະແທ່ນ ຮູ້ ນີ້ ຮູ້ລັກສະນະອາການຂອງມັນ ມັນເປັນແນວໃດ? ມັນອຶດອັດ ຢ່າຮູ້ ຮູ້ວ່າມັນອຶດອັດ ແຕ່ຢ່າໄປເປັນເຈົ້າຂອງຄວາມອຶດອັດໂຕນັ້ນ. ມັນສະບາຍ ຮູ້ ໂອ້ ມັນສະບາຍ ເປັນຈັ່ງຊີ້ ເປັນຈັ່ງຊີ້ເອງ ແຕ່ຢ່າເຂົ້າໄປເປັນເຈົ້າຂອງຄວາມສະບາຍໂຕນັ້ນ. ຖອນ ນັ້ນແຫຼະ ພະພຸດທະເຈົ້າເພິ່ນເອີ້ນວ່າໃຫ້ຈະເລີນພາວະນາຢູ່ຕະຫຼອດ. ອາຕາປິ ສຳປະຊາໂນ ສະຕິມາ ວິນະຍັງ ໂລເກ ອະວິຊຊາ ໂທມະນັດສັງ. ອາຕາປິ ຄືມີຄວາມພຽນ, ສຳປະຊາໂນ ມີສຳປະຊັນຍະ ຄືມີຄວາມຮູ້ສຶກຕົວທົ່ວພ້ອມ ມີສະຕິແລຢູ່. ວິນະຍະ ໂລເກ ອະວິຊຊາ ໂທມະນັດສັງ ແລະຊິຖອນຄວາມພໍໃຈ ແລະກະຄວາມບໍ່ພໍໃຈອອກຈາກໂລກເສຍໄດ້. ພວກເຮົານີ້ຖອນບໍ່ໄດ້ຈັກທາງ, ບໍ່ຕິດທາງໜຶ່ງກໍໄປຕິດທາງໜຶ່ງເນາະ. ຄັນແນວບໍ່ດີພັດບໍ່ພໍໃຈ, ພັດໄປເປັນເຈົ້າຂອງຄວາມບໍ່ພໍໃຈອັນນັ້ນ ອ່ອນຕ້ອນອ່ອນຕ້ອນຢູ່ຫັ້ນ ບໍ່ໄດ້ເຊົາຈັກເທື່ອ. ຄຽດໃຫ້ກັນກໍຄຽດ ຂ້າມປີຂ້າມພົບຂ້າມຊາດ ບໍ່ພໍໃຈ ພັດໄປເປັນເຈົ້າຂອງມັນບາດນີ້. ຈິງໆແລ້ວຄວາມພໍໃຈຫັ້ນມັນກໍບໍ່ໄດ້ທ່ຽງດອກ, ຄວາມບໍ່ພໍໃຈອັນນັ້ນກໍບໍ່ທ່ຽງດອກ. ມັນເກີດຂຶ້ນ ມັນຕັ້ງຢູ່ ມັນກໍດັບໄປ, ມັນເປັນກົດຂອງພະໄຕລັກທັງນັ້ນເລີຍ. ອະນິດຈັງ ທຸກຂັງ ອະນັດຕາ ບໍ່ທ່ຽງ. ສິ່ງໃດບໍ່ທ່ຽງ ສິ່ງນັ້ນເປັນທຸກ, ສິ່ງໃດເປັນທຸກ ສິ່ງນັ້ນເປັນອະນັດຕາ. ມັນບໍ່ມີຫຍັງ ມັນວ່າງ ເພິ່ນວ່າ ມັນວ່າງ ວ່າງເປົ່າ. ຄວາມໝາຍແຫ່ງຄວາມເປັນບຸລຸດສັດບຸກຄົນ. ແຕ່ເຮົາພັດບໍ່ວ່າງຕິ ບາດເຮົາວ່າມັນເຫັນເປັນຕົວເປັນຕົນຢູ່ນີ້ນາ ດ້ວຍອຳນາດຂອງອະວິຊຊາ ຄວາມບໍ່ຮູ້ ບໍ່ຮູ້ຕົງສະພາວະທີ່ມັນເປັນ ແລ້ວກະຈິດນຳໄປຍຶດ ໄປຍຶດຖື ເຊິ່ງເພິ່ນເອີ້ນວ່າຕັນຫາ. ຕັນຫາສາມຫັ້ນແຫຼະ ກາມະຕັນຫາ ຕັນຫາໃນກາມ. ກາມຄືຄວາມໃຄ່ຢາກທັງຫຼາຍ ເລື່ອງອາລົມ ຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ ອັນນີ້ເປັນກິເລດກາມເບິດນີ້. ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ຢາກມີຢາກເປັນ ຢາກໄດ້ຫັ້ນແລ້ວກໍຢາກໄດ້ນີ້ ຢາກເປັນຫັ້ນແລ້ວກໍຢາກເປັນນີ້ ບໍ່ຈົບບໍ່ສິ້ນ. ຫຼັງຈາກນັ້ນກໍວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ ໄປພົບສິ່ງທີ່ບໍ່ເພິ່ງປາດຖະໜາ ບາດນີ້ບໍ່ພໍໃຈ ບໍ່ແຂງແກ່ຍັງຢັນ ບາດນີ້ພັດພົບສິ່ງທີ່ຢາກໄດ້ ພັດພໍໃຈ ບາດນີ້ຂົນຂວາຍຫາອີກ ລອດລົ້ມລອດຕາຍ ນັ້ນ ຈິດມັນອຸປາທານ ອຸປະ ເຂົ້າໄປ ອາທະນາ ຍຶດຖືເອົາ ຍຶດຖືເອົາໃສ່ໃຈ ອ່ອນຕອນ ອ່ອນຕອນ ກະທຸກແລ້ວບາດນີ້ ບໍ່ຮູ້ຈັກທາງອອກເດ້ ຈັກຊິເຮັດຈັ່ງໃດ. ຈິງໆ ຫະ ບໍ່ເຮັດອີ່ສັງ ຢູ່ຊື່ໆ ມັນກະດັບໄປໄດ້ ສິ່ງພວກນີ້. ສົມມຸດວ່າຄວາມໂກດເກີດຂຶ້ນໃນໃຈ ຮ້ອນວຶນໆ ຢູ່ຫັ້ນນະ ພຽງແຕ່ຮູ້ວ່າໂກດໜໍ ໂກດໜໍ ຢາກຮ້າຍໜໍ ຢາກຮ້າຍໜໍ ເບິ່ງຢູ່ຊື່ໆ ນັ້ນນີ້ແຫຼະ ຈັກໜ້ອຍດັບໄປເອງ. ມັນບໍ່ທ່ຽງ ມັນຊິເກີດຢູ່ຕະຫຼອດຊີວິດ ຈະບໍ່ ອັນທຸກ ອັນຢາກຮ້າຍ ມັນກະເຊົາໄດ້. ລາງເທື່ອບໍ່ໄດ້ມີອີ່ຫຍັງເຮັດ ກໍເຊົາໄປເອງ ຈັກວ່າເຊົາເຫິງແຕ່ ເຫັນບໍ່? ມັນເປັນຫຍັງມັນຈັ່ງເຊົາ? ມັນບໍ່ທ່ຽງ ກໍຫຍັງວ່າ ນັ້ນ ກໍດັບໄປ. ຈັກໜ້ອຍກໍດີໃຈ ດີໃຈ ມັນຊິດີໃຈຢູ່ເບິດປີຊະບໍ? ຄາວດຽວເບິດດັບ. ມັນເປັນແປັບດຽວຫັ້ນນະ. ນີ້ແຫຼະທີ່ເພິ່ນວ່າເປັນອະນັດຕາ ມັນບໍ່ມີຕົວຕົນຫັ້ນນະ. ມັນບໍ່ເປັນສິ່ງທີ່ຄົງທົນຢູ່ໄດ້ຫັ້ນນະ ເຂົ້າໃຈບໍ່? ມັນບໍ່ແມ່ນອະນັດຕາ ມັນເປັນອະນັດຕາ ມັນບໍ່ໄດ້ຕັ້ງຢູ່ຈັ່ງຊັ້ນຕະຫຼອດການຫັ້ນເດ້. ນີ້ແຫຼະ ອັນທີ່ຈິງທີ່ເພິ່ນວ່າເປັນອະນັດຕາ ອັນບໍ່ມີຕົວຕົນຫັ້ນນະ. ມັນແບບຊີ້ແຫຼະ ຄຳວ່າອະນັດຕາ ມັນຕັ້ງຢູ່ປະດຽວປະດາວ ມັນບໍ່ທ່ຽງ. ເພິ່ນກໍເລີຍຕັດວ່າ ສັບເພທຳມາອະນັດຕາ ສັບເພທຳມາອະນິດຈາ ທຳທັງຫຼາຍທັງເບິດເລີຍແຫຼະ ບໍ່ມີຂໍ້ຍົກເວັ້ນເລີຍ ທັງດີທັງຊົ່ວ ນັ້ນແຫຼະຄືທຳ ເປັນອະນັດຕາ ເປັນອະນິດຈາ ບໍ່ທ່ຽງ ແລ້ວກະບໍ່ມີຕົວຕົນ ບັນຍາວບໍ່ໄດ້ ອັນນີ້ ແຕ່ເຮົາພັດເຂົ້າໄປຍຶດຫັ້ນນະ. ທຳທັງຫຼາຍເປັນອະນັດຕາ ທຳທັງຫຼາຍບໍ່ຄວນເຂົ້າໄປຍຶດໝັ້ນຖືໝັ້ນ ເພິ່ນກໍໄດ້ວ່າເດ້. ໃຫ້ເຮົາຍຶດເສຍທຸກເລື່ອງເລີຍບັດນີ້ ທັງດີທັງບໍ່ດີ. ບາດນີ້ຄວາມທີ່ເຮົາຍຶດຫັ້ນ ມັນນຳມາເຊິ່ງທຸກຕິລະບາດ. ເປັນຫຍັງມັນຈັ່ງທຸກ? ມັນທົນຢູ່ບໍ່ໄດ້ ມັນທົນຢູ່ບໍ່ໄດ້. ທຸກນີ້ບໍ່ໝາຍຄວາມວ່າແຕ່ທຸກຈິດທຸກໃຈເດ້. ໂອ້ຍ ທຸກໃຈຈັ່ງຊັ້ນຊີ້ ບໍ່ໝາຍຄວາມວ່າແຕ່ຈັ່ງຊັ້ນ. ທຸກຂະສະພາວະ ຄືທຸກສິ່ງຢ່າງ ມັນທົນຢູ່ໂດຍຕົວຂອງມັນເອງບໍ່ໄດ້ຈັກຢ່າງເລີຍ. ມັນຫຼັ່ງແຕ່ຊິແຕກດັບເດ້. ຖ້າເຮົາເຂົ້າໃຈກົດເກນອັນນີ້ແລ້ວ ຈິດຂອງເຮົາມັນຊິຖອນ ມັນຊິຖອນ ທີລະໜ້ອຍລະໜ້ອຍ. ຢ່າເພິ່ນໃຫ້ຫັດໃຫ້ເຮົາກຳນົດຮູ້ຊື່ໆ. ອອກພາສາ ອັນຫຼັກການເພິ່ນເອີ້ນວ່າຫຍັງ? ອຸທະຍັບພະຍະຍານ. ຍານຄືຄວາມຮູ້ ຍານະທັດສະນະ ຍານະແປວ່າຮູ້ ທັດສະນະຮູ້ເຫັນຕາມທີ່ມັນເປັນຫັ້ນນາ. ເຫັນຫຍັງລະ? ມັນຊິເຫັນຄວາມເກີດຄວາມດັບຂອງຮູບຂອງນາມ. ເຫັນຄວາມເກີດຂຶ້ນເນາະ ແລ້ວກໍຄາວໜຶ່ງກໍດັບໄປຫັ້ນເດ້. ດີໃຈເກີດຂຶ້ນ ຄາວໜຶ່ງກໍດັບໄປ ຫັ້ນ ດັບໄປແລ້ວ. ຈັກໜ້ອຍບໍ່ພໍໃຈເກີດຂຶ້ນ ຈັກໜ້ອຍມັນດັບໄປອີກ ມັນດັບໄປແລ້ວ. ນີ້ແຫຼະຄືເບິ່ງຢູ່ຕະຫຼອດຫັ້ນນະ ໃນການຈະເລີນວິປັດສະນາ. ແຕ່ກ່ອນຊິມາເບິ່ງຈັ່ງຊີ້ໄດ້ ມັນກໍຕ້ອງມີສະມາທິຢູ່ລະດັບໃດລະດັບໜຶ່ງ. ບໍ່ມີສະມາທິຊິເບິ່ງເປັນໄດ້ລະ ເບິ່ງກໍບໍ່ເຫັນ. ຄ້າຍໆຜ້າລາຍໆ ເຮົາເຫັນຢູ່ຜ້າລາຍຫັ້ນນະ ຈັບມາແກວ່ງແວັບໆໆໆ ຈັກມັນເປັນຈັ່ງໃດ ມັນບໍ່ເຫັນ ມັນເຫັນແຕ່ຫົວ ມັນວັບໆວັບຢູ່. ເປັນຫຍັງມັນຈຶ່ງເປັນຊັ້ນ? ມັນບໍ່ມີສະມາທິ ມັນບໍ່ນິ່ງ. ບາດມີສະມາທິ ຈັບມາວຶບ ຊູມເຂົ້າມາຄືກ້ອງດິຈິຕອນ ໂອ້ ອັນນີ້ມັນຊັດເຈນເລີຍ ມັນຊິເຫັນຈັ່ງຊີ້. ຖ້າຈິດເຮົານິ່ງ ຖ້າຈິດເຮົາຂຸ່ນມົວ ມັນກໍບໍ່ເຫັນ. ຄືກັນກັບນ້ຳຢູ່ໃນຂວດ ມັນຂຸ່ນໆຫັ້ນແຫຼ້ວ ເຮົາຊິເຫັນ ແຕ່ວ່າຖິ້ມອີ່ຫຍັງລົງໄປກໍບໍ່ເຫັນ. ເອົາສານສົ້ມມາແກວ່ງຕິລະບາດນີ້ ແຕ່ກ່ອນມັນນອນ ໂອ້ ດຽວເຫັນຊັດເຈນເລີຍ ອີ່ຫຍັງໃນຫັ້ນ. ຊັ້ນໃດຄືຊັ້ນນັ້ນ. ນີ້ແຫຼະເພິ່ນຈຶ່ງວ່າໃຫ້ຈະເລີນສະມະຖະວິປັດສະນາ ເພື່ອມັນຊິເຂົ້າໄປຊຳແຫຼະກິເລດ ເຂົ້າໄປເຊືອດເຊືອນກິເລດຢ່າງນິ້ມນວນ. ມັນຝຶກໄດ້ເດ້. ທຳອິດອາຈານກະບໍ່ຮູ້ຈັກຫຍັງ. ເອ ຄົນບໍ່ຮູ້ຫຍັງເລີຍນີ້ ມີຄູບາອາຈານສອນຖືກ ມັນເປັນໄດ້ງ່າຍເດີ້. ແຕ່ຄົນຮູ້ພໍລວກໆນີ້ແລ້ວຊະ ຮູ້ພໍກະເທີນຫັ້ນນະ ພໍດີຂັດຂວາງເຈົ້າຂອງເປັນສ້ຽນເປັນໜາມ. ຍ້ອນຄືນຫຼັງໄປປະຕິບັດໃໝ່ໆ ບໍ່ຮູ້ຫຍັງ ແຕ່ນະໂມຍັງໄດ້ຮຽນໃໝ່ ຄວາມຮູ້ບໍ່ມີຈັກດີ້ເລີຍ. ໄປພັນສາທຳອິດເລີຍ ເພິ່ນກໍສອນ ນັບແຕ່ສອນຍ່າງ ຍ່າງກໍໃຫ້ມີສະຕິ ຂວາ ກໍຄືທົກຂາຂວາຂຶ້ນ ຍ່າງໜໍ ຄືເພິ່ນຝຶກສະມາທິເຮົາ ເຮົາບໍ່ຮູ້ວ່າມາຮຽນຍ່າງ ເຮົາເລີຍບໍ່ພໍໃຈ. ສ່ຳຍ່າງຊື່ໆ ກໍຊິມາຮຽນກັນ ຄືຊິປຶກຕາຍແທ້ ມັນກໍຖຽງຢູ່ໃນໃຈ. ເອົາ ໃຫ້ເຮັດຕາມໄດ້ເຮັດ ເພິ່ນກໍບອກອີກ ຂວາ ໃຫ້ສະຕິມາຈັບຢູ່ຕີນເບື້ອງຂວາເລີຍ ຍ່າງກໍຈັງຫວະມັນວູບໄປນະ ໜໍກໍຈັງຫວະມັນຄຸງຫັ້ນນະ ເພິ່ນບອກເຮັດແນວນັ້ນ ເຮົາກໍເຮັດເນາະ. ໂອ້ຍ ເຮັດທຳອິດມັນຊິຂີ້ຊິຮາກ ທີ່ວ່າມັນອຶດອັດເວີຍ ມັນເຫງົາກິເລດ ເວົ້າງ່າຍພະຍາດມັນຕື່ນຢາຫັ້ນນະ ມັນສູນແລ້ວເວີຍ ພໍຢາກແລ່ນເອົາພຸ້ນແລ້ວ. ເຮັດໄປເຮັດມາມັນເລີ່ມເຫງົາຊຶມແລ້ວ ກິເລດບັດແລ້ວບາດນີ້ ປັ່ນປ່ວນເບິດ ຊິຂີ້ຊິຮາກເລີຍ ຊິຮາກຂີ້ຖົນອອກມາເລີຍ. ບາດນັ່ງອີກບາດ ນັ່ງຫັນຊິເຂົ້າ ເພິ່ນວ່າພອງໜໍ ເພິ່ນວ່າ ເຮົາກໍບໍ່ເຄີຍໄດ້ຍິນເນາະ. ອັນຈະອອກພັດຍຸບໜໍ ເພາະວ່າທ້ອງມັນປຸ້ງກະແວກຫັ້ນນະ. ເອ ກູຊິວ່າປຸ້ງໜໍ ກໍຊິຜິດຫົວຜູ້ໃດ ໃຜຊິຮູ້ນຳກູວ່າປຸ້ງໜໍ ມັນແວບໜໍ ເວົ້າຈັ່ງຊີ້ກໍໄດ້ຕົວະ. ເຮົາບໍ່ໄດ້ວ່າດອກ ວ່າໃນໃຈ ກະບໍ່ມີຄວາມຮູ້ຫຍັງເລີຍ. ແຕ່ເພິ່ນບອກວິທີໃຫ້ມີສະຕິ ເພິ່ນບໍ່ໄດ້ຊີ້ແນວນີ້ເດ້ ຊັດເຈນຈັ່ງຊີ້ເດ້ ສະຕິຄືອີ່ຫຍັງ ສຳປະຊັນຍະຄືຫຍັງ ບໍ່. ເພິ່ນວ່າ ຢືນ ເດີນ ນັ່ງ ນອນ ພູດ ຄິດ ທຳກິດອະໄລຢູ່ ກຳນົດຮູ້ ເພິ່ນວ່າແຄ່ນັ້ນ ເພິ່ນບອກ. ເຮົາລະຈຳແມ່ນເລີຍ ຢືນ ເດີນ ນັ່ງ ນອນ ເວົ້າ ຄິດ ທຳກິດຫຍັງ ກຳນົດຮູ້ ຮູ້ໜໍເພິ່ນຫັ້ນແຫຼະ. ໂອ້ຍ ອັນນັ້ນນີ້ກໍຊິມາສອນກັນພັດວ່າອີກແລ້ວໃນໃຈ ມັນບໍ່ຍອມ ກໍບໍ່ໄດ້ເວົ້າດອກ ມັນເວົ້າຢູ່ໃນໃຈ. ພໍເຮັດໄປເຮັດມາມັນເລີ່ມເຫງົາ ມັນຖືກບັງຄັບຫັ້ນແຫຼະ ເຮົາກໍບໍ່ຢາກເຮັດຊ້ຳ ມັນໄຮ້ສາລະຄວາມຮູ້ສຶກເຮົາຫັ້ນນະ. ຈິງໆ ມັນມີສາລະທີ່ສຸດເລີຍ. ເປັນຫຍັງຈຶ່ງໃຫ້ມາຊ້ອມເບິ່ງອັນຍ່າງອັນເດີນ? ເບິດມື້ຈັກເຮັດຫຍັງ ຈັກໄປໂກດໄປຄຽດ ໄປຄຽດໄປຊັງອີ່ຫຍັງ ຍ່າງຢູ່ຈັກມື້ ຍັງບໍ່ຮູ້ວ່າຕົວເອງເປັນອີ່ຫຍັງ ເຮັດອີ່ຫຍັງ. ນັ້ນແຫຼະ ມັນບໍ່ມີສະຕິເດ້ຊະ. ລາງເທື່ອຮ້າຍ ໂອ້ ຍັງບໍ່ຮູ້ວ່າຕົວເອງຮ້າຍ ຈົນມັນເຊົາມາພີ້. ເຫັນບໍ່? ຍ້ອນຫຍັງ? ບໍ່ມີສະຕິ. ຄັນມັນມີສະຕິ ມັນຢຸດຈຶກໂລດ. ມັນຮ້າຍເວີນໂຫ ຮ້າຍຕົວນີ້ມັນທຸກໂລດ ມັນຢຸດຈຶກໂລດ. ເຮົາກໍມາເຮັດ ເຮັດຫຼິ້ນເຮັດຫົວໄປນັ້ນແຫຼະ ພໍມັນແລ້ວມາກໍຊິສິກ ກໍຄິດໄດ້ເທົ່ານັ້ນ. ແຕ່ພໍມັນເປັນເອງບາດນີ້ ເພາະມັນເປັນເອງ. ເຮົາຈຳ ຖ້າກູເຮັດແບບຊີ້ເນາະ ມັນເປັນຈັ່ງຊີ້ຫັ້ນນະ. ເບິ່ງ ຊິເຮັດອີ່ຫຼີເບິ່ງບາດນີ້ ເຮັດຄືເພິ່ນບອກເບິ່ງບາດ ກູເຮັດເລ່ນໆຫົວຊື່ ມັນຍັງເປັນຫັ້ນນະ. ຕັ້ງເຮັດ ນັ່ງ ກໍມີຄວາມຮູ້ສຶກວ່າເຮົານັ່ງຈົນເທີນຢູ່ນີ້ນາ ມັນສຳຫຼວດ ມັນຫຼັບຕາ ມັນສຳຫຼວດຮູ້ເບິດ ແຕ່ຫົວສຸດຕີນນີ້ນັ່ງ ມັນຕີງກໍຮູ້ວ່າມັນຕີງ ມັນເຄື່ອນມາທາງນີ້ກໍຮູ້ ມັນມາທາງນີ້ກໍຮູ້ ມັນມາທາງນີ້ກໍຮູ້ຢູ່ ຫັນແຕ່ເຂົາມັນກໍຮູ້ ຮູ້ນະ ມັນລຸກໂພງໆຂຶ້ນເລີຍ ຄວາມຮູ້ສຶກຫັ້ນນະ. ທຳອິດນະຫັດຮູ້ ສົມມຸດວ່າ ຢາກກືນນ້ຳລາຍ ໂອ້ ຢາກກືນເນາະ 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 ຈົນທົນບໍ່ໄຫວ ຈົນກືນ ກືນລົງໄປ ລົງໄປ ມັນຢາກເຮັດຫຍັງອີກລະ ມັນໄປຢາກເຮັດແນວໃໝ່ອີກບາດນີ້ ກໍບໍ່ຕ້ອງຟ້າວໃຫ້ຫົວມັນເຮັດນະ ໃຫ້ຮູ້ມັນຊະກ່ອນ ຈັ່ງໃຫ້ມັນໄປ. ເຮັດມື້ນະ ຕັ້ງເຮັດນີ້ແຫຼະເວີຍ ຂົນຫົວລຸກເລີຍບາດນີ້ ມັນໜາເບິດນຳກະໂຕນີ້ ຊູ ຍ່າງໄປຄືໝົ້ນອາກາດໄປພຸ້ນ ອາກາດນີ້ມັນກໍໜາແໜ້ນຄືເຮົາໝົ້ນຍຸກໆໄປພຸ້ນ. ທຳອິດມັນກໍເລືອດລົມມັນກໍແລ່ນນຳມັນນີ້ ນຳຫົວນີ້ເຍືອບໆ ຄືມີແນວໄຕແລ່ນຢູ່ນຳໝູ່ນີ້ເດ້. ຄວາມອັນຢາກນອນນະ ຊວນກັນໜີເບິດເລີຍ. ໂອ້ ມັນເກີດປີຕິປາໂມດຂຶ້ນເລີຍບາດນີ້ ແຮ່ງເຮັດ ພໍເຮັດໄປເຮັດມາ ມັນເຮັດເອງເດ້ບາດນີ້ ບາດແລ້ວມັນເປັນເອງຂອງມັນ. ຍ່ຽວ ວ່າຂໍອະນຸຍາດນຳ ປວດຍ່ຽວ ປວດຍ່ຽວ ຍ່າງໄປຍ່ຽວ ຍ່າງໄປກໍເບິ່ງ ບັດຊິຍ່ຽວກໍເບິ່ງ ນັບແຕ່ຖ່າຍອຸດຈາລະ ມັນໄຫຼອອກ ນັບແຕ່ກິນເຂົ້າ ຫຍ້ຳ ຫຍ້ຳ ບໍ່ໄດ້ກືນງ່າຍໆ ກິນເຂົ້າຮອດບໍ່ໄດ້ຫຼາຍຄຳຊ້ຳ ບໍ່ຮອດເຈັດ ຫຍ້ຳ ຂ້ຽວຢູ່ນີ້ແຫຼະ ຢາກກືນ ມັນກໍຢາກກືນ ບາດນີ້ບໍ່ຟ້າວກືນ ຫຍ້ຳຊະກ່ອນ ຫຼັງຈາກນັ້ນກືນ ນັບແຕ່ເອົາເຂົ້າໃສ່ປາກນີ້ ແຕະລົດ ມັນບອກວ່າລົດໜໍ ລົດໜໍ ມັນບໍ່ຮູ້ວ່າເຄັມວ່າຫຍັງ ບໍ່ຮູ້ ຫົວມັນຮູ້ແຕ່ວ່າລົດຊາດຊື່ໆ ຫຍ້ຳ ກືນລົງບາດນີ້ ກິນເຂົ້າໜ້ອຍດຽວໜຶ່ງ ພໍລະ. ມັນເປັນເອງເດ້ບາດນີ້ ມັນຊິເປັນຂອງມັນເອງ ມັນຊິໄປຍາກຊະບໍບາດນີ້ ມັນໄປນັ່ງ ເຮົາກໍສະຫຼາດ ເຮົາກໍຮູ້ວ່າ ເຮັດແບບນີ້ເປັນຈັ່ງຊີ້ ເຮັດແບບນີ້ເປັນຈັ່ງຊີ້. ຕອນນັ້ນຍັງບໍ່ຮູ້ຊ້ຳວ່າອານາປານະຄືອີ່ຫຍັງ ທີ່ແນ່ໆເຮົາເຮັດຖືກ ເຂົ້າໃຈບໍ່? ບາດນີ້ ເຮັດໄປເຮັດໄປ ມັນເປັນອອໂຕມາຕິກຂອງມັນເລີຍ. ເວລາຊິຄຸຍກັບໝູ່ ມັນຢຸດແກັບໄວ້ໂລດໄດ໋ ກໍເວົ້ານຳໝູ່ ເວົ້າແລ້ວມັນກໍຢຸດຕອບໄວ້ ມັນກໍເຂົ້າມາສູ່ໂໝດຂອງມັນເອງ. ອ້າວ ເບິດມື້ເບິດເວັນແລ້ວບາດນີ້ ຢູ່ກັບມັນຈັ່ງຊັ້ນແຫຼະ ສະບາຍ ວັນຫຼືຄືນມັນຜ່ານໄປແປັບດຽວ ໝູ່ບໍ່ຈັກ ອັນກັດແຂ້ວຫຍຸ້ມກົ້ນ ເຫື່ອແຕກເຫື່ອແຕນຢູ່ເຈົ້າຂອງ ມັນວ່າເຢັນຢູ່ໃນຈິດພຸ້ນ ເຢັນສະບາຍ ມັນມ່ວນ ນັ້ນ ມັນໄດ້ມາຈາກຝຶກມາແຕ່ພີ້ ເຮົາກໍລອງເຮັດເບິ່ງຕິ. ອາຈານກໍບໍ່ຕ່າງກັບພວກທ່ານດອກ ອອກມາບວດມືເປົ່າໆຄືກັນຫັ້ນແຫຼະ ມາລົງທຶນ ທຶນມັນມີແລ້ວເດ້ນີ້ ຊີວິດທັງຊີວິດນີ້ ພໍ່ແມ່ໃຫ້ມານີ້ ຄົບເບິດ ຕາກໍມີສອງໜ່ວຍ ຫູກໍມີສອງຫູ ດັງກໍມີສອງຮູ ມີຄົບນຳກັນເບິດນີ້ນະ. ແຖມໄດ້ບວດນຳກັນອີກນີ້ນະ. ແຕ່ສຳຄັນວ່າມັນຊິມີສັດທາສ່ຳໃດລະບາດ ຄວາມເຊື່ອນະ. ນັ້ນ ສັດທາແຫຼະ ມັນເປັນຜູ້ດຶງເຂົ້າມາ. ມີສັດທາມັນເຮັດໄດ້ເບິດ. ມີສັດທາມັນຊິມີຄວາມພຽນແລ້ວແຫຼະ ມັນຊິທຸ່ມເທເລີຍນະ. ມີສະຕິ ມີສຳປະຊັນຍະ ມີສະມາທິ ມັນຕ້ອງປະກອບກັນເບິດ ມັນຈັ່ງເຮັດໄດ້. ຄັນສັດທາບໍ່ພໍແຫຼະ ບໍ່ໄດ້ດອກ ເຮັດໄປນັ້ນກໍເຊົາ. ຢ່າງເຊັ່ນເຮົາໃຫ້ນັ່ງເບິ່ງລາຍລົມນີ້ ບໍ່ໄດ້ຄຳຕອບຈ້ອຍ ເຮັດໜ້ອຍໜຶ່ງເມື່ອຍແລ້ວເຊົາແຫຼະ ບໍ່ໄດ້ຈາກມັນເລີຍ. ເຮັດຈົນມັນຮູ້. ເຮັດລົມແຮງມັນເປັນຈັ່ງໃດ ມັນຮູ້ສຶກແນວໃດ ປະຕິກິລິຍາຫັ້ນນະ ທີ່ມັນຕອບໂຕ້ອອກມາຫັ້ນນະ ເພິ່ນເອີ້ນອິດທິພົນຂອງລົມ ມັນເປັນຈັ່ງໃດ. ເຮັດລົມແຮງໆ ຫູອື້ພຸ້ນຕົວະ ຮ້ອນໄປເບິດທັງກາຍພຸ້ນ ສັ່ນສະເທືອນເບິດພຸ້ນ. ເຮັດລົມສັ່ນໆ ນີ້ແຮງໆ ກໍເປັນຄືກັນອີກບາດ. ມັນເປັນຈັ່ງໃດອາການຂອງມັນ? ບັດປະ ບັດປ່ອຍໃຫ້ມັນເປັນເອງ ມັນເປັນຈັ່ງໃດ? ມັນກໍຊິຮູ້ບາດນີ້. ມັນຊິສະຫຼາດ. ເວລາມັນຮ້ອນເຮັດໃຫ້ມັນເຢັນ ມັນກໍເຮັດໄດ້. ເວລາມັນເຢັນເຮັດໃຫ້ມັນຮ້ອນ ມັນກໍເຮັດໄດ້ຊີ້. ເຮົາມີວິທີ ເຂົ້າໃຈບໍ່? ເວລາມັນຄິດ ເຮັດໃຫ້ມັນຢຸດຄິດມັນກໍໄດ້. ມັນມີວິທີທັງເບິດແຕ່ລະຢ່າງ ເຂົາເຈົ້າ ນັ້ນ ຊ້ອມເບິ່ງມັນ. ເອົາວ່າແຕ່ເຮົາຊິຖະໜັດຝ່າຍໃດນະ. ຂໍແຕ່ໃຫ້ມີສັດທາເຖາະ ມັນໄປໄດ້. ສະນັ້ນ ເຮົາໄດ້ບວດມາເສຍດາຍເດ້ ຂ້ານ້ອຍ ຂ້ານ້ອຍເສຍດາຍ ເສຍດາຍ. ເພາະຈັ່ງວ່າບວດເຂົ້າມານີ້ ຜູ້ໃດອັນບວດເຂົ້າມານີ້ບໍ່ໄດ້ພົບຄວາມສຸກຈາກການຈະເລີນສະມາທິນີ້ ຂາດທຶນທີ່ສຸດເລີຍແຫຼະ ຂາດທຶນເລີຍແຫຼະ ຢ່າງຍັບເຍີນເລີຍຫັ້ນນະ. ເພາະນັ້ນຕ້ອງຫາຄວາມສຸກໃຫ້ພົບຈາກການຈະເລີນສະມາທິ ແລ້ວມັນຊິໄປຕໍ່ຍອດໄປບັດນີ້. ອາຈານ ຄັນແມ່ນມັນບໍ່ເປັນຈັ່ງຊີ້ນະ ໂອ້ຍ ຂ້ອຍກໍບໍ່ຕ່າງພວກເຈົ້າດອກ ຂ້ອຍກໍສິກໄປເປັນຜົວເຂົາແຕ່ດົນ ຂອງຂ້ອຍກໍບໍ່ແມ່ນຊິຢາກບວດປານນີ້ ຂອງບວດ 7 ມື້ຊື່ໆ ຄິດໄວ້ຊິບວດເທົ່ານັ້ນແຫຼະ. ແຕ່ພໍມັນມາເຈີ ມັນພົບຄວາມສຸກບາດນີ້ ມັນບໍ່ລືມ ມັນເອົາມາທຽບກັນເບິດ ເກີດມາທັງຊີວິດນັ້ນ ບໍ່ສຸກສ່ຳນີ້. ເຮົາເຮັດສ່ຳນີ້ມັນໄດ້ສ່ຳນີ້ນະ ມັນສຸກສ່ຳນີ້ ເຮັດຕໍ່ໄປມັນຊິສ່ຳໃດ? ສະຕິປັນຍາເຮົາກໍຍັງບໍ່ທັນໄດ້ມີ ແຕ່ກ່ອນມັນພົບສຸກກ່ອນ ນັ້ນແຫຼະ. ບໍ່ແມ່ນບໍ່ຄິດໃດ ບາງຄັ້ງກໍຄິດ ຄິດໄປທາງໂລກຫັ້ນນະ. ແຕ່ກ່ອນໆ ໂອ້ ມັນກໍເພີນ ປ່ອຍມັນຄິດກໍເພີນໄປ ແຕ່ມັນໄປບໍ່ໄດ້ໄກດອກ ເພາະມັນຊິຖາມຂອງມັນເອງຢູ່ໃນຫັ້ນ. ເອີ ເນາະ ໄປເຮັດນັ້ນເຮັດນີ້ເນາະ ສິກອອກໄປມີຄອບມີຄົວ ທີ່ຖານະທີ່ພໍຢູ່ ລູກເມຍດີ ຜູ້ນັ້ນກໍດີ ຈັ່ງຊີ້ຈັ່ງຊີ້ ມັນເກີດ ມັນລອງ ມັນປຸງໄປເລ່ນໆໄປ ເອະ ມັນກໍທຸກຄືເກົ່າ ມັນວ່າ ນະ ບໍ່ແມ່ນມັນຊິດີນຳເຈົ້າຕະຫຼອດເດ້ ມັນບໍ່ດີ ມັນຮັກ ມັນກໍຊົມເຈົ້າເດ້ ມັນເບິດອາລົມ ມັນກໍດ່າຫົວເຮົາແລ້ວເວີຍ. ຮະ ມັນພັດແຮງດິບໆ ບາດນີ້ ຝຶກກໍບໍ່ໄດ້ຝຶກຄືເຮົາ ແຕ່ເຮົາຝຶກປານນີ້ກໍຍັງຄິດຄ້ອຍໄປຈັ່ງຊັ້ນ ພາສາຫຍັງເຂົາບໍ່ໄດ້ຝຶກ. ເອີຍ ບ້າຕົວະ ນັ້ນ ມັນມີເຄື່ອງຕໍ່ລອງມັນນະ ມັນກໍຄິດ ມັນບໍ່ທັນຕາຍ ຄົນບໍ່ທັນຕາຍກໍຄິດ. ຄືອາຈານເພິ່ນວ່າແຫຼະ ພະກັບໂຍມ ພະເພິ່ນຍ່າງນຳຫຼັງເນາະ ໂຍມເພິ່ນຍ່າງກ່ອນ ຍາມມື້ແລງ ໂຍມເພິ່ນບໍ່ຮູ້ວ່າພະຍ່າງມານຳຫຼັງຫັ້ນນະ ເພິ່ນສະໜຸກໃນໃຈຂຶ້ນ ຄິດເພີນຈັ່ງໃດ ຟ້າຮ້ອງຮຶດ ແລ້ວໃຜບໍ່ຄິດເປັນໝາ ຍາຄູຍາຊາກໍແມ່ນໝາທັງນັ້ນ. ໂອ້ ຍາຄູບໍ່ຄິດບໍ່ ແຮງຄິດເກັ່ງຍາຄູນີ້ ແມ່ນບໍ່? ນັ້ນແຫຼະ ມັນເປັນທຳມະຊາດຂອງມັນ ມັນຄິດ ຄິດຕະຫຼອດຈັກແຫຼະ. ແຕ່ພໍຮູ້ມັນ ມັນກໍຢຸດ. ແຕ່ມັນຄິດ ເປັນທຳມະຊາດຂອງມັນ ຄິດຫາຈັບອາລົມນັ້ນອາລົມນີ້ນະ. ເບິ່ງມັນ ບໍ່ໄປນຳຫົວມັນ. ພໍຄິດໄປຄິດມາ ມັນກໍຕໍ່ລອງ ມັນມີເຄື່ອງຢູ່ເດ້ ຄິດເຮົາມັນມີເຄື່ອງຢູ່. ຄິດໄປສຸດໆ ລະ ເປັນຈັ່ງໃດລະບາດນີ້? ຕາຍ ນີ້ ມັນຊິໄດ້ອີ່ສັງຊັ້ນນະ? ມັນກໍຄິດໄປຫັ້ນ ໄປສຸດ ພັດວ່າຕາຍ ຕາຍພັດບໍ່ຈົບຢູ່ທີ່ຕາຍອີກບາດນີ້ ເພາະເຮົາມີຄວາມເຊື່ອເດ້. ເຮົາມີຄວາມເຊື່ອວ່າວັດຕະມັນວົນ ຄືພະເຈົ້າເພິ່ນສອນຫັ້ນນະ ກໍເກີດເປັນຫັ້ນເປັນນີ້ໄປ. ເຮົາເຊື່ອ ບໍ່ແມ່ນວ່າ 100 ເປີເຊັນ ລ້ານເປີເຊັນ ເຮົາເຊື່ອ ບໍ່ຖຽງເລີຍໂລດແຫຼະ. ມັນມີເຫດປັດໄຈ ມັນຊິໄປເກີດຕໍ່. ເຮົາຢ້ານບາດນີ້ ເຮົາຢ້ານມັນໄປບໍ່ດີຫັ້ນຕິບາດນີ້ ແຕ່ມັນທຸກເສຍເຫຼືອເກີນ. ພໍທຸກເຮົາກໍໄດ້ພົບແລ້ວ ມັນທຸກ ບໍ່ແມ່ນໄດ້ທຸກໂລກໆນະ ທຸກໂລກໆ ໄດ້ຫັ້ນໄດ້ນີ້ ບໍ່ພໍໃຈ ເສຍໃຈ ທຸກ. ອັນນີ້ບໍ່ ນັ່ງຢູ່ຊື່ກໍທຸກນີ້ ເຮົາເຄີຍພົບມາແລ້ວ ມັນທຸກເສຍເຫຼືອເກີນ ເຫັນບໍ່? ນັ້ນ ແລະບາດນີ້ໄປເປັນຫຍັງຊິບໍ່ທຸກ? ເພາະມັນທຸກຍ້ອນຫຍັງ? ມັນຍັງມີກິເລດຕັນຫາຢູ່ຫັ້ນ ໂຕທຳໃຫ້ທຸກ ຕັນຫາຫັ້ນນະ ອຸປາທານ. ໂອ້ຍເນາະ ມັນກໍບໍ່ຈົບເລີຍບາດນີ້. ມີບາງຄັ້ງທີ່ຈິດຂອງເຮົາມັນວ່າງຈາກກິເລດຫັ້ນນະ ທັງປວງ ມັນສະບາຍຢູ່ຫັ້ນນະ ເຫັນບໍ່? ສະແດງວ່າຈິດມັນຍັງຍຶດນີ້ ມັນຕ້ອງທຸກທັງນັ້ນເລີຍ. ມັນຕ້ອງວາງໃຫ້ເບິດເລີຍ ບໍ່ກ່ຽວຂ້ອງ. ມັນຈັ່ງຊິບໍ່ທຸກຫັ້ນນະ. ຖ້າຍັງຖືຢູ່ມັນກໍຕ້ອງທຸກຫັ້ນນະ. ມັນຕ້ອງເບິດກິເລດຕັນຫາ ມັນຈັ່ງບໍ່ທຸກ. ຫ້ວຍ ແລ້ວກູອອກໄປກໍກິເລດຕົວະ ຊິພາຫົວກູອອກໄປ ເອົາໄປ ເອົາ ຊິບຫາຍ ບໍ່ໄປ ໄປຊະ ມຶງ ບໍ່ໄປດອກ ແລ້ວໄປ. ກະດົນບັດມາອີກແລ້ວບາດ ຈັກໜ່ອຍເຫັນຄົນສວຍໆງາມໆມາ ຫ້ວຍ ພໍພິຈາລະນາຢູ່ໄດ້ ເພາະວ່າ ເອົາອີ່ຫຼີບາດນີ້ ມຶງຊິໄປໃສບາດນີ້ ນຳໄປສຸດ ບໍ່ໄປ. ນັ້ນ ເບິ່ງດູ ບໍ່ແມ່ນພວກເຮົາດູ ໂອ້ ເຂົາຊິວ່າ ຕາຍກໍດີ ຖານະກໍດີ ເຮີ້ຍ ສະບາຍເດ້ເຮົາ ເພິ່ນວ່າໄດ້ຫັ້ນ ຕົນທວນໂລດໄດ້ຫັ້ນນະ. ໂອ້ຍ ບໍ່ໄຫວນຳດອກ ອັນນີ້ມາແຕ່ງເອົາກໍບໍ່ເອົາດອກ ບໍ່ໄຫວ ທຸກ. ເລື່ອງຫຍັງຊິໄປ ມັນຊິໄປສຸກນຳເຈົ້າ ມັນບໍ່ພໍໃຈ ມັນກໍຮ້າຍຫົວເຈົ້ານະ. ບໍ່ ປົກຄອງໃຈເຈົ້າຂອງນີ້ຜູ້ດຽວນີ້ນະ ມັນຍັງຖຽງກັນຢູ່ໃນໃຈດວງດຽວ ບັດເອົາຜູ້ນັ້ນມາ ມັນຊິບໍ່ຢອງກັນຢູ່ບໍ່ບາດນີ້ ຊິບໍ່ຟັນກັນຢູ່ ໂອ້ຍ ບໍ່ໄຫວ ບໍ່ໄຫວ. ນີ້ຢູ່ກັບຕົນນີ້ສະບາຍມາກເລີຍ ມັນເກີດຫຍັງຂຶ້ນຮູ້ ມັນກະໂກດ ມັນກະໂກດເປັນຢູ່ ມັນຍັງມີກິເລດ ຂ້ອຍກະໂກດເປັນຄືກັນນັ້ນແຫຼະ ເວົ້າຮ້າຍໆ ຂ້ອຍກະຮ້າຍ ເບິ່ງທຸກ ມັນບອກວ່າທຸກໂລດ ມັນກະເຊົາ. ອັນນີ້ເວີຍ ເຫື່ອແຕກເຫື່ອແຕນ ຍັງລຸຍຄິດ ບໍ່ພໍໃຈກໍຍັງຄິດຢູ່ເວີຍ. ແຕ່ກ່ອນອາຈານເທດຢູ່ ຍັງຄິດຊັງຢູ່ບາງຄົນ ພະຂີ້ໂມ້ ເພິ່ນວ່າ ຫຼັງໆ ໂອ້ຍ ວ່າຍັງທຸກ. ນີ້ໃຫ້ເບິ່ງມັນເກີດຫຍັງຂຶ້ນ ໂອ້ ສະບາຍ ເຂົ້າໃຈບໍ່? ຂະໜາດຝຶກຕັ້ງໃຈເດີ ຂະໜາດເຮັດເອົາ ເຮົາໄດ້ບວດມາປະຕິບັດຄັກໆ ເອົາຊີວິດເປັນເດີມພັນເລີຍຂະໜາດ ມັນຊັ້ນແລ້ວບໍ່ໄດ້ເດ້. ບາງບ່ອນ ໂອ້ ອະທິຖານບໍ່ສິກເລີຍ ເພິ່ນວ່າ ໂອ້ຍ ບໍ່ສິກຄືເກົ່າຫັ້ນແຫຼະ ຂອງບໍ່ໄດ້ປະຕິບັດ ມັນບໍ່ຝຶກຕົນຫັ້ນນະ ມັນກະຊິມີອີ່ຫຍັງ ມັນກະທຸກຄືເກົ່າຫັ້ນແຫຼະ ບວດຈົນຕາຍບໍ່ສິກຢູ່ ແຕ່ມັນຫາກບໍ່ກ້າວໜ້າ. ເພາະສະນັ້ນ ປະກາດສົງຄາມກັບມັນເລີຍ ກິເລດ ຈະເກີດອີກພັນຊາດກໍຍ່ອມມ້ວຍໂດຍຫາດຫັນ ຫາກເກີດໃໝ່ມີເມືອງຫວັງ ເໝືອນຫວັງອີກຄັ້ງຄັນ ຈະຜ່າພັນກິເລດໄຟດ້ວຍໃຈທໍລະນົງ ສູ້ມັນເລີຍໂລດ. ອົດເອົາ ມັນຍັງມີກິເລດຢູ່ ມັນຊິໄດ້ຢູ່ດອກເມຍຫັ້ນນະ ຊາດໜ້າ ຊາດນີ້ຖິ້ມຫົວມັນ ເອົາຫົວມັນຊະ. ຊາດໜ້າ ຖ້າມັນຍັງເກີດຈື່ຊາດໄດ້ ມັນຊິບໍ່ເອົາຫົວມັນເດ້ ຊິບວດທໍລະມານໃຈສາວ ໃຫ້ສາວໆເຈັບໃຈໄດ້ຫຼິ້ນໂລດ ບໍ່ໄດ້ສໍ້ຫົວມັນ. ເອົາ ພັກຜ່ອນບາດນີ້ ເມື່ອຍລະ ເບິ່ງເອົາ ເຮັດເອົາ ຄັນຜູ້ໃດຢາກພົ້ນທຸກ ອາຈານທຸກຢູ່ຫັ້ນແຫຼະ. ມີສະຕິ ຢູ່ກັບປັດຈຸບັນນະທຳ ປັດຈຸບັນອາລົມຫັ້ນແຫຼະ ຢ່າໄປໄຫຼນຳມັນ. ບອກວ່າບໍ່ທ່ຽງ ອັນນີ້ເກີດຂຶ້ນບໍ່ທ່ຽງດອກ ວ່າ ດຽວມັນກໍດັບໄປ. ໂກດເກີດຂຶ້ນບໍ່ທ່ຽງດອກ ດຽວກໍເຊົາ. ດີໃຈເກີດຂຶ້ນ ມັນກໍບໍ່ທ່ຽງອີກ ດຽວກໍດັບໄປ. ນີ້ໃຫ້ຮູ້ ຮູ້ແລ້ວຢູ່ກັບລົມຫາຍໃຈເດີ. ຫຼັກມັນຢູ່ລົມຫາຍໃຈ. ຄັນປະລົມຈັກໜ່ອຍ ຜີບ້າຊິກິນຫົວເດ້ບັດນີ້. ມັນເປັນຊັ້ນເດ້. ມັນປະລົມແລ້ວມັນຊິບ້າ ມັນຊິລາຍຫັ້ນນະ ລາຍໝາກໄມ້ ເຂົ້າໃຈບໍ່? ເພາະຫຍັງອາຈານລາຍມາພໍແຮງແລ້ວຕະກີ້ ເທດຜູ້ດຽວ ເທດໃຫ້ຮອດຕົ້ນໄມ້ຟັງ. ຮະ? ອັນໃດເກາະ? ໂອ້ ອາຈານ ສາທຸ. ນີ້ກໍໄປຊື້ພັດຕາຫານ ໄປທຸລະ ເປັນໜ້ອຍ ມັນຊື້ພັດຕາຫານ ຊື້ແຫຼກເລີຍ. ຢາກເຮັດໃຫ້ແຕ່ຍາຄູແຊບ ໃນຄົວກໍໄດ້. ຢາກໃຫ້ແຊບຊັ້ນນະ ເຮັດໄດ້ຊະ. ສົງໄສມັນເປັນໜີ້ສົງ ເຫັນຍາຄູ